ແລະ ໃນການດຳເນີນກອງປະຊຸມສະພາໃນຄັ້ງນີ້ ຜ່ານການລາຍງານກ່ຽວກັບນະໂຍບາຍສົ່ງເສີມພິເສດນິຄົມອຸດສາຫະກຳອະມະຕະຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ນີ້, ບັນດາສະມາຊິກສະພາແຫ່ງຊາດກໍໄດ້ມີການປະກອບສ່ວນຄຳຄິດຄຳເຫັນເຂົ້າໃສ່ບົດລາຍງານ, ໂດຍສະເພາະກໍແມ່ນການຄົ້ນຄວ້າໃນການອອກນິຕິກຳໃຫ້ເປັນອັນລະອຽດ, ມີຄວາມຊັດເຈນ, ຮັດກຸມ ແລະ ແທດເໝາະກັບຈຸດພິເສດຂອງນິຄົມອຸດສາຫະກຳ ບົນພື້ນຖານສອດຄ່ອງກັບນະໂຍບາຍສົ່ງເສີມພິເສດ ແລະ ນິຕິກຳທີ່ກ່ຽວຂ້ອງ. ກອງປະຊຸມໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ຜ່ານມາ, ຄະນະປະຈຳສະພາແຫ່ງຊາດໄດ້ມີການຄົ້ນຄວ້າການສະເໜີຂອງລັດຖະບານກ່ຽວກັບບັນຫາດັ່ງກ່າວ ຕາມສິດ ແລະ ພາລະບົດບາດຂອງຄະນະປະຈຳສະພາແຫ່ງຊາດທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ. ເຊິ່ງໂດຍພື້ນຖານແລ້ວ, ຄະນະປະຈຳສະພາແຫ່ງຊາດແມ່ນເຫັນດີດ້ານຫຼັກການຕໍ່ກັບການກຳນົດນະໂຍບາຍສົ່ງເສີມພິເສດໂດຍລວມ ແລະ ໂດຍສະເພາະການຂໍຍົກເວັ້ນອາກອນກຳໄລໄລຍະ 30 ປີໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນ 7 ປີ ພາຍຫຼັງທີ່ດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດສີ່ກຸ່ມກິດຈະການ ຄື ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບພາຍໃນເປັນຕົ້ນຕໍ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ, ອຸດສາຫະກຳຜະລິດອຸປະກອນຂອງພະລັງງານທົດແທນ ລວມທັງແຜງຊິ້ນສ່ວນພະລັງງານແສງອາທິດ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່ ແລະ ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂຕຣນິກ ໄດ້ຮັບການຍົກເວັ້ນອາກອນກຳໄລໄລຍະເວລາ 30 ປີ ນັບແຕ່ມື້ອອກໃບຢັ້ງຢືນດຳເນີນກິດຈະການໂຮງງານ. ບັນດາສະມາຊິກສະພາແຫ່ງຊາດກໍໄດ້ມີຄຳເຫັນ, ໂດຍສະເພາະກໍແມ່ນມາດຕາ 64 ຂອງກົດໝາຍວ່າດ້ວຍການສົ່ງເສີມການລົງທຶນສະບັບປັບປຸງປີ 2024 ສາມາດກຳນົດນະໂຍບາຍສູງກວ່າກົດໝາຍກ່ຽວຂ້ອງກຳນົດ, ມາດຕາທີ 9 ຂອງຮ່າງດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະທີ່ຈະໄດ້ຮັບການຍົກເວັ້ນອາກອນກຳໄລ. ນະໂຍບາຍສົ່ງເສີມພິເສດດັ່ງກ່າວ, ສ່ວນຕົວຂ້າພະເຈົ້າແມ່ນເຫັນດີສະໜັບສະໜູນ, ໂດຍສະເພາະແມ່ນການຂໍຍົກເວັ້ນອາກອນກຳໄລ 30 ປີ ໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນໄລຍະ 7 ປີ ຄືດັ່ງທີ່ທາງທ່ານຮອງນາຍົກໄດ້ສະເໜີຫັ້ນເນາະ, ເຊິ່ງວ່າຖ້າຫາກວ່າບັນດາຜູ້ລົງທຶນທີ່ເຂົ້າມາລົງທຶນໃນໄລຍະ 7 ປີທີ່ມີຮັບນະໂຍບາຍນີ້ ຈະໄດ້ຕາມນະໂຍບາຍ 30 ປີຫັ້ນ, ແຕ່ຖ້າວ່າຫາກຜູ້ທີ່ມາຫຼັງ 7 ປີນີ້ຈະບໍ່ໄດ້ຮັບນະໂຍບາຍດັ່ງກ່າວນີ້. ອັນນີ້ແມ່ນເຫັນວ່າມີຄວາມສອດຄ່ອງ ແລະ ເໝາະສົມ, ໂດຍສະເພາະຢູ່ໃນສີ່ຂົງເຂດເນາະ ທີ່ທາງລັດຖະບານໄດ້ສະເໜີຫັ້ນ ເປັນການສົ່ງເສີມພິເສດ. ຖ້າມີການລົງທຶນ, ສະນັ້ນການນຳເຂົ້າທຶນ, ການນຳເຂົ້າເຕັກໂນໂລຊີເນາະ, ຈາກນັ້ນມັນກໍຈະເປັນການສ້າງງານ, ການສ້າງລາຍໄດ້, ການສ້າງມູນຄ່າເພີ່ມ ແລະ ພວກເຮົາກໍຈະມີສິນຄ້າທີ່ສົ່ງອອກ ແລະ ມີສິນຄ້າທີ່ຮັບໃຊ້ພາຍໃນເນາະ. ອັນນີ້ນີ້ແມ່ນຖືວ່າຜົນຂອງຖ້າພວກເຮົາຫັ້ນໄດ້ຮັບອະນຸມັດເນາະ, ກໍທີ່ໄປທີ່ມາມັນກໍຈະເປັນຄືແນວນັ້ນ ແລະ ຖ້າໂຄງການນີ້ໄດ້ຖືກຮັບຮອງ, ໄດ້ຖືກອະນຸມັດເນາະ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າ ກໍຈະເຮັດໃຫ້ການແກ້ໄຂສະພາບຂອງພວກເຮົາທີ່ມີຄວາມຫຍຸ້ງຍາກທາງດ້ານເສດຖະກິດໃນປັດຈຸບັນນີ້ ສ່ວນໜຶ່ງກໍຈະໄດ້ຮັບການແກ້ໄຂ. ສຳລັບນະໂຍບາຍສົ່ງເສີມພິເສດນິຄົມອຸດສາຫະກຳອະມະຕະ ທີ່ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນໃສ່ນັ້ນ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດເອົາການລົງທຶນໃນນິຄົມອຸດສາຫະກຳອະມະຕະ, ທັງປະກອບສ່ວນສົ່ງເສີມການສົ່ງອອກ, ສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ, ແນໃສ່ຍູ້ແຮງການຫັນເປັນອຸດສາຫະກຳການຜະລິດ, ອຸດສາຫະກຳປຸງແຕ່ງ, ຫັນປ່ຽນໂຄງປະກອບເສດຖະກິດຈາກການຂາຍວັດຖຸດິບ, ຂາຍຊັບພະຍາກອນທຳມະຊາດ ໄປສູ່ການສ້າງພື້ນຖານການຜະລິດຢ່າງແຂງແຮງໃນປະເທດເຮົາ. ພ້ອມນີ້, ພາຍຫຼັງນະໂຍບາຍສົ່ງເສີມການພັດທະນານິຄົມອຸດສາຫະກຳດັ່ງກ່າວໄດ້ຖືກຮັບຮອງ, ປະທານກອງປະຊຸມກໍໄດ້ສະເໜີໃຫ້ສະມາຊິກສະພາຮ່ວມກັບລັດຖະບານຕິດຕາມ, ຊຸກຍູ້ ແລະ ປະເມີນການຈັດຕັ້ງປະຕິບັດຕົວຈິງ ເພື່ອຖອດຖອນບົດຮຽນ ແລະ ມີຄຳເຫັນໃຫ້ລັດຖະບານນຳໄປປັບປຸງນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງ, ແນໃສ່ຮັບປະກັນໃຫ້ການພັດທະນາອຸດສາຫະກຳ ແລະ ກິດຈະກຳທີ່ກ່ຽວຂ້ອງແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ, ສອດຄ່ອງກັບກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ວາງອອກ, ຊຸກຍູ້ການພັດທະນາເສດຖະກິດສັງຄົມຢ່າງແຂງແຮງ ຕາມທິດສີຂຽວຍືນຍົງ, ທັງຮັບປະກັນຜົນປະໂຫຍດສູງສຸດຂອງປະເທດຊາດ ແລະ ຂອງປະຊາຊົນ.